ຍະສອນຟາມ ຢູ່ບ້ານນາໄຊ ເມືອງລ້ອງຊານ ແຂວງໄຊສົມບູນ ໄດ້ມີການສ້າງເສດຖະກິດຄອບຄົວໂດຍການລ້ຽງໄກ່ພັນໄຂ່, ລ້ຽງໝູ, ລ້ຽງປາ ແລະ ປູກຢາງພາລາເປັນສິນຄ້າ, ສາມາດສ້າງລາຍຮັບໃຫ້ແກ່ຄອບຄົວໄດ້ປະມານ 200 ລ້ານກີບຕໍ່ເດືອນ. ກຳໄລສຸດທິຂອງໄຂ່ເນາະ ເດືອນໜຶ່ງກໍຊິຕົກຢູ່ປະມານ 75 ຫາ 80 ລ້ານກີບ. ທ່ານ ແສງແກ້ວ ແຄະພິມມ່ວງ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນໂອກາດໄປເຄື່ອນໄຫວເຮັດວຽກຢູ່ນຳກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໃນໄລຍະຜ່ານມາວ່າ ຍ້ອນຄວາມມັກຮັກໃນການປູກຝັງລ້ຽງສັດ ຈຶ່ງໄດ້ເລີ່ມການລ້ຽງໄກ່ພັນໄຂ່ແຕ່ປີ 2007 ໂດຍໄລຍະນັ້ນໄດ້ລ້ຽງ 1000 ໂຕ, ຈົກໜອງໜຶ່ງໜອງ. ເມື່ອລ້ຽງໄປໄລຍະໜຶ່ງ ເຫັນວ່າສ້າງລາຍຮັບໃຫ້ຄອບຄົວໄດ້ດີ, ໂດຍປີ 2008 ຫາ 2009 ໄດ້ສ້າງຄອກໄກ່ໃຫ້ຂະຫຍາຍກວ້າງອອກຕື່ມ, ລວມໄກ່ທັງໝົດມີ 2000 ໂຕ, ເຊິ່ງຈຳນວນໄຂ່ໄກ່ຍັງບໍ່ທັນຕອບສະໜອງໄດ້ຕາມຄວາມຕ້ອງການຂອງສັງຄົມ. ໃນປີ 2012 ໄດ້ຂະຫຍາຍເນື້ອທີ່ລ້ຽງ, ລວມມີໄກ່ທັງໝົດ 5000 ໂຕ ແລະ ຈົກໜອງຕື່ມອີກສາມໜອງ. ຈາກນັ້ນໄດ້ບົວລະບັດຮັກສາໄກ່ທີ່ມີຢູ່, ມາຮອດປີ 2017 ຫາ 2018 ໄດ້ຂະຫຍາຍຕື່ມອີກ 1000 ໂຕ, ລວມໄກ່ທັງໝົດມີ 6000 ໂຕ ແລະ ໃນປີ 2020 ໄດ້ຮັບທຶນຈາກກອງທຶນພັດທະນາໄຊສົມບູນ ຈຶ່ງໄດ້ຂະຫຍາຍຟາມໄກ່ອີກໜຶ່ງຫຼັງ. ປັດຈຸບັນມີໄກ່ທັງໝົດ 8000 ໂຕ, ສາມາດຜະລິດໄຂ່ໄດ້ 180 ແຕະຕໍ່ມື້. ສຳລັບຕະຫຼາດກໍດີ, ຕະຫຼາດດີ, ແຕ່ວ່າໄຂ່ໄກ່ເຮົານີ້ມີບໍລິສັດພູເບ້ຍຮອງຮັບ, ກະຖືວ່າຕະຫຼາດເຮົາກະຖືວ່າບໍ່ມີບັນຫາຫຍັງເນາະ. ກະຄືຜ່ານມາ ສຳລັບໝູແທ້ຜ່ານມາກະໂອເຄຢູ່ເນາະ, ເຮົາຂາຍກະໂອເຄຢູ່, ຕັ້ງແຕ່ວ່າມາຕົກຢູ່ໃນໄລຍະປີ 2025 ມານີ້ເນາະ, ກະລາຄາໝູຢູ່ໜ້າຟາມມັນຈະຕົກລົງຫຼາຍ. ສຳລັບປາ, ປາແທ້ກະປີໜຶ່ງພວກເຮົາຂາຍນີ້ກະຈະຕົກຢູ່ປະມານ 9 ໂຕນຫາ 10 ໂຕນ. ກະສະເລ່ຍກິໂລໜຶ່ງ 25 ພັນ ກະໄດ້ຫຼາຍເຕີບຢູ່ເນາະ. ສະເລ່ຍແລ້ວກະປີໜຶ່ງກະປະມານຢູ່ 300-400 ລ້ານນີ້ແຫຼະ ຂາຍປາ. ເຈົ້າ. ໄຂ່ນີ້ຄືປັດຈຸບັນນີ້ພວກເຮົາກະສົ່ງພາຍໃນ ສະເພາະແຕ່ເມືອງລ້ອງຊານກັບຕະຫຼາດບໍລິສັດພູເບ້ຍມາຍນິງ. ຄວາມຈິງແທ້ກະຍັງບໍ່ທັນພໍເດ້ ເພາະວ່າເມືອງອະນຸວົງພວກເຮົາຍັງບໍ່ທັນໄດ້ສະໜອງໄປ. ເມືອງອະນຸວົງນີ້ຍັງຖືວ່າຍັງຮັບໄຂ່ມາແຕ່ນະຄອນຫຼວງ. ກະສະເພາະສອງຟາມຂອງໄທເຮົານີ້ ກະມີຟາມຂ້າພະເຈົ້າແດ່ ກະມີຟາມທ່ານກູ່ຫວ່າງ. ພວກເຮົາກະຈະສົ່ງແຕ່ຢູ່ພາຍໃນເມືອງລ້ອງຊານ ແລ້ວກະເຂດຈຸດສຸມ 516. ໄຂ່ ກຳໄລສຸດທິຂອງໄຂ່ເນາະ ເດືອນໜຶ່ງກະຊິຕົກຢູ່ປະມານ 70 ຫາ 80 ລ້ານກີບຕໍ່ເດືອນ. ເຫັນໄດ້ວ່າຄວາມຕ້ອງການຂອງຕະຫຼາດໃນປີ 2022 ຈຶ່ງໄດ້ກໍ່ສ້າງຟາມໝູຂຸນຈຳນວນ 500 ໂຕ, ສະເລ່ຍເດືອນໜຶ່ງຂາຍອອກ 120 ໂຕ, ແຕ່ຍັງບໍ່ພຽງພໍກັບຄວາມຕ້ອງການ. ໃນປີ 2024 ຫາ 2025 ຈຶ່ງໄດ້ກູ້ຢືມເງິນຈາກກອງທຶນພັດທະນາແຂວງໄຊສົມບູນ ເພື່ອຂະຫຍາຍຟາມໝູພໍ່ແມ່ພັນຕື່ມ ລວມມີ 140 ໂຕ, ມີພໍ່ພັນສາມໂຕ, ໃຫ້ສາມາດຕອບສະໜອງລູກໝູໃຫ້ຟາມຂອງຕົນເອງ. ປັດຈຸບັນຕະຫຼາດຈຳໜ່າຍໄຂ່ໄກ່ແມ່ນສົ່ງຢູ່ບໍລິສັດພູເບ້ຍ, ສ່ວນໝູ, ປາ ແລະ ຢາງພາລາ ແມ່ນຈຳໜ່າຍພາຍໃນເມືອງ ແລະ ເມືອງອ້ອມຂ້າງ. ກະມາຊຸກຍູ້ ມາເບິ່ງເລື່ອງ ຕິດຕາມຖາມຂ່າວກ່ຽວກັບລະບົບການລ້ຽງ ຂໍ້ດີ ຂໍ້ຫຍຸ້ງຍາກອີ່ຫຍັງຕ່າງໆເນາະ, ເພິ່ນກະຊຸກຍູ້ຢູ່ເນາະ. ແຕ່ວ່າຫຼັກໆກະແມ່ນທີ່ວ່າຊຸກຍູ້ກະຂອບອົກຂອບໃຈຫັ້ນແຫຼະ ມາຍັງຂັ້ນເທິງຫັ້ນແຫຼະ ທີ່ວ່າສະໜັບສະໜູນເລື່ອງທຶນຮອນເນາະ. ຄືຜ່ານມາພວກຂ້າພະເຈົ້າກະທຶນນ້ອຍເນາະ, ກະດີທີ່ວ່າມີກອງທຶນພັດທະນາແຂວງໄຊສົມບູນເຂົ້າມາ, ເພິ່ນກະມາຊັບພອດເລື່ອງທຶນນີ້ໃຫ້ແກ່ຄອບຄົວຂ້າພະເຈົ້າ ແລ້ວກະຈັ່ງຄ່ອຍໄດ້ມາຂະຫຍາຍເຕັມທີ່ຊັ້ນຊະ. ຄືແຕ່ກ່ອນເຮົາບໍ່ໄດ້ຂະຫຍາຍເຕັມທີ່ ວ່າໄຂ່ນີ້ເຮົາໄດ້ແຕ່ມື້ໜຶ່ງ 70-80 ແຕະຫັ້ນນະ, ເຮົາຂາຍບຶດດຽວກະໝົດລະຫັ້ນນະ, ມັນບໍ່ພໍຕໍ່ຄວາມຕ້ອງການຂອງທ້ອງຕະຫຼາດ, ບໍ່ພໍຄວາມຕ້ອງການຂອງພໍ່ຄ້າແມ່ຄ້າ. ກະເລີຍວ່າກະຂອບອົກຂອບໃຈຫັ້ນແຫຼະ ທີ່ວ່າທາງຂັ້ນເທິງເພິ່ນໄດ້ລົງມາຊຸກຍູ້ຊ່ວຍເນາະ, ຖືວ່າມາສະໜັບສະໜູນເລື່ອງທຶນຮອນຊ່ວຍ. ຈະປະສົມເປັນຊຸດເນາະ, ຈະເດືອນໜຶ່ງຈະປະສົມເທື່ອໜຶ່ງ, ຈະປະສົມເປັນງວດ. ຖ້າປະສົມປຶບແລ້ວມັນຈະນັບເວລາຖອຍຫຼັງຈະ 21 ມື້ ແລ້ວມັນຈະກັບສັດ, ແລ້ວເຮົາຈະເຊັກຕອນນັ້ນ, ຄັນໂຕໃດມັນບໍ່ກັບສັດກໍຈະວ່າມັນຖືພາແລ້ວ, ມັນຈະຕິດລູກແລ້ວ. ພາຍໃນມັນຖືພາຈະໃຊ້ເວລາ 114 ມື້ ແລ້ວໝູຈະເກີດ. ຫຼັງຈາກມັນເກີດເນາະ ຈະໃຊ້ເວລາ 18 ຫຼື 21 ມື້ ແລ້ວໝູຈະຢ່ານົມ, ຢ່ານົມແລ້ວຈະຍ້າຍລົງໄປຄອກອະນຸບານ ລ້ຽງອີກ. ຍິ່ງໃນການລ້ຽງກໍບໍ່ຫຍຸ້ງຍາກເນາະ, ມັນກໍຈະ ຄືວ່າແລ້ວມັນຈະ ຕອນເຊົ້າເຮົາເກືອແລ້ວ ເຮົາກໍຈະຕິດຕາມເບິ່ງ ເວລາໂຕໃດມັນກິນອາຫານດີບໍ່ ບໍ່ກິນອາຫານດີບໍ່ ແລ້ວກໍຈະເບິ່ງອີກ. ຄັນໂຕມັນບໍ່ກິນອາຫານ ເຮົາກໍຈະເບິ່ງວ່າມັນເປັນຫຍັງ ມັນເຈັບໄຂ້ບໍ່ ເປັນໄຂ້ບໍ່ ເຈັບຂາບໍ່ ເຈັບທ້ອງບໍ່. ການລ້ຽງໄກ່ພັນໄຂ່, ລ້ຽງໝູພັນຊີ້ນ, ປາ ແລະ ປູກຢາງພາລາເປັນສິນຄ້າຂອງຄອບຄົວທ່ານ ແສງແກ້ວ ແຄະພິມມ່ວງ ເຈົ້າຂອງກິດຈະການໄຊຍະສອນຟາມ ຢູ່ບ້ານນາໄຊ ເມືອງລ້ອງຊານ ເປັນການຕອບສະໜອງຕາມແນວທາງນະໂຍບາຍຂອງພັກລັດ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ໂດຍປະຕິບັດຕາມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງລ້ອງຊານ ໃນການເພີ່ມທະວີຊຸກຍູ້ສົ່ງເສີມປະຊາຊົນປູກຝັງລ້ຽງສັດເປັນສິນຄ້າພາຍໃນຄອບຄົວ ແລະ ສົ່ງອອກ ເພື່ອເຮັດໃຫ້ທຸກຄອບຄົວມີຢູ່ມີກິນ ແລະ ມີການພັດທະນາຢ່າງຕໍ່ເນື່ອງ.